ເນາະ. ໃຜຊິຫັນເຮັດບ່ອນມັນໂລດແມ່ນບໍ່ແລະ? ຮູ້ຈັກຢູ່ບາດມັນຍັງຊິເອົາໄມ້ໄປແທງ. ມັນຊິບໍ່ຈະຕາຍແທ້ບໍ່ຄົນນັ້ນ? ໄປຊ້ຳເຕີມຄືກັນ. ເອີ ຊ້ຳເຕີມອີກ. ແຕ່ຂ້ອຍບໍ່ນັ້ນ ມັນເວົ້າໄດ້ເຊົ້ານີ້. ໂດຍ ມັນວ່າຂ້ອຍບໍ່ຫຼິ້ນບໍ່ກິນ ບໍ່ຢູ່ບໍ່ນອນນຳນັ້ນເດ້ ເຫັນບໍ່ຫັ້ນ? ມັນບໍ່ມີແນວເວົ້າເດ້. ເງິນທີ່ວ່າຂ້ອຍ ນັ້ນເງິນນີ້ໃຊ້ ຂ້ອຍກໍຍັງບໍ່ເຮັດນະ ຂ້ອຍຢ້ານຜິດ. ຊ່ຳໃດແຫຼະ ຂ້ອຍຈົນໝົດ ຫຶນກໍຂຸດແຂ້ວຍົນກົ້ນນັ້ນ ຫຶນຢູ່ໃນໃຈນີ້ນະ ຮັກບໍ່ຫານເຮັດ ວ່າຊິຈັບຄ້ອນຈັບຫຍັງໃສ່ເມຍນີ້ ບໍ່ຫານເຮັດໄດ໋ຂ້ອຍ ຢ້ານມັນຜິດ. ເມຍວ່າເຈົ້າຢ່າຂ້າຂ້ອຍນີ້ ຈັບຄ້ອນອັນນີ້ອັນນັ້ນມານະ ຂ້ອຍບໍ່ເຮັດ ຂ້ອຍກໍຫາຢູ່ ຂ້ອຍກໍຄິດຢູ່ວ່າຢ້ານມັນຜິດນັ້ນເດ້ ມັນຜິດຊ້ຳ ຍັງຜິດ ຫາມາໃສ່ຢູ່ເລີຍນັ້ນນະ ກໍຄິດເບິ່ງຫັ້ນແຫຼະ. ຢ່າດອກ ຜິດຍ້ອນບັນຫາ ຜິດກໍຢ່າງມັນ ເຮົາບໍ່ເຮັດຜິດແລ້ວກໍຢ່າ. ເອີນະ ກໍຄິດເບິ່ງເມຍຂ້ອຍ ອັນຜູ້ທີ່ເມືອແລ້ວເນາະ ເມືອແລ້ວ ສົ່ງຂະດອງຂ້ອຍນະ ຈົນເຂົາບໍ່ໃຫ້ເວົ້າຂໍ້ຜິດນັ້ນ ຜິດແນວບໍ່ແມ່ນນະນະ ແນວຄະລຳເວົ້າຫັ້ນນະ. ແປວ່າດ້ວຍສັງຄົມຮຸນແຮງຫຼາຍນັ້ນ ແລະມັນບໍ່ຫານເວົ້າ ຂ້ອຍກໍບໍ່ເວົ້າອອກອີກບັດນີ້. ແລ້ວເມຍວ່າຊົງໆ ແລ້ວຂ້ອຍກໍເອົາມາ. ໂດຍ ບັດຊິເວົ້າອັນນັ້ນ ຍັງບໍ່ຕ້ອງເວົ້າອອກອາກາດນັ້ນນະ. ແນວນັ້ນ ຂ້ອຍກໍຮູ້ຈັກຢູ່ແລ້ວ ເນາະຕູ້ ຄືກັນກັບອັນນີ້ແຫຼະນີ້. ຄັນຊິເວົ້າວ່າ ເວົ້າໄປເວົ້າມາວ່າຂ້ອຍບໍ່ນອນບໍ່ຫຼິ້ນບໍ່ກິນ ອ້າວ ກໍຮູ້ຈັກຢູ່ບ່ອນເຈົ້າເປັນ ຂ້ອຍກໍບໍ່ຢາກຫານຫຼິ້ນ ບໍ່ໃຫ້ຫານເຮັດແລ້ວ ຫຍັງກໍດີ. ແທ້ຂ້ອຍນັ້ນເວົ້າຊື່ແລ້ວເນາະ ວ່າຂ້ອຍບານັ້ນ ຄືນນັ້ນຂ້ອຍນອນນະສາມ ສອງ ບໍ່ຂາດດອກ. ອັນນີ້ເປັນຫຍັງເຈົ້າຈັ່ງບໍ່ນອນບໍ່ເຮັດ ເວົ້າຂໍອະນຸຍາດນຳ ບໍ່ເຮັດ ບໍ່ຫຼິ້ນບໍ່ກິນເມຍ. ເມຍເພິ່ນວ່າເປັນອັນມົດລູກຢອດເນາະ. ໃຜຊິຫານເຮັດບ່ອນມັນໂລດແມ່ນບໍ່ແລະ? ຮູ້ຈັກຢູ່ບາດມັນຍັງຊິເອົາໄມ້ໄປແທງ. ມັນຊິບໍ່ຈະຕາຍແທ້ບໍ່ຄົນນັ້ນ? ໄປຊ້ຳເຕີມຄືກັນ. ເອີ ຊ້ຳເຕີມອີກ. ແຕ່ຂ້ອຍບໍ່ນັ້ນ ມັນເວົ້າໄດ້ເຊົ້ານີ້. ໂດຍ ມັນວ່າຂ້ອຍບໍ່ຫຼິ້ນບໍ່ກິນ ບໍ່ຢູ່ບໍ່ນອນນຳນັ້ນເດ້ ເຫັນບໍ່ຫັ້ນ? ມັນບໍ່ມີແນວເວົ້າເດ້. ຄືວ່າຂ້ອຍນີ້ເອົາເມຍມາ ແປວ່າແບບເພິ່ນເວົ້າ ອັນໂບລານເພິ່ນເວົ້າວ່າ ອັນປູກເຮືອນໃສ່ຫີນລາດ ປູຊາດ ອັນຜູກຄວາຍໃສ່ຫີນລາດ ປູຊາດໃສ່ຫີນດານນັ້ນ. ມັນຢາກເວົ້າໂຕນັ້ນແຫຼະ. ໂດຍໆ ເອີ ບໍ່ຫຼິ້ນບໍ່ກິນເມຍນະ ມັນຫາກເວົ້າບໍ່ເປັນຊື່ໆ. ຮູ້ຈັກຢູ່ເມຍເປັນແນວນັ້ນ ຍັງຊິວ່າເຮັດໄດ້ບໍ່ຊັ້ນ? ໝູ່ເຈົ້າກໍວ່າໄປມື້ອື່ນມັນເວົ້າ ຂ້ອຍກໍຊິຖາມໂລດ. ຄັນວ່າເຮັດ ເປັນກໍເປັນເມຍເຮົາ ເຈັບກໍເຈັບເມຍເຮົາ. ເອົາແລ້ວ ເຈັບກໍເມຍເຮົາ ເຈັບເປັນກໍເມຍເຮົາ ເປັນຍັງຊິຂົ່ມຂືນມັນ ຊ່ຳຂົ່ມຂືນແລ້ວນັ້ນ. ເມຍເປັນແນວນັ້ນແນວນີ້ກໍຍັງຊິກຸມເຮັດຢູ່. ແມ່ນຢູ່. ຂ້ອຍບໍ່ເຮັດ. ແມ່ນ ນອນຢູ່ຂ້ອຍກໍນອນ ອົດເອົາ ບໍ່ຕາຍດອກແນວນີ້ນະ. ໂດຍ ມັນບັດວ່າຂ້ອຍບໍ່ຫຼິ້ນບໍ່ກິນມັນນີ້ ມັນເວົ້າແນວໃດ ມັນຢາກເອົາເລື່ອງຢູ່ນັ້ນ ມັນຫາເອົາເລື່ອງບໍ່ໄດ້. ແທ້ຈິງນະ ຕົວເອງຫັ້ນເປັນແມ່ນບໍ່ລະ ຍັງໃຫ້ຜົວນັ້ນຢູ່. ເອີ ຜົວ ຄັນຜົວບໍ່ຄິດນີ້ເວົ້າແທ້ໃດ ເຮັດແທ້ໃດ ຂ້ອຍເອົາມາຄິດບັດນີ້ ເຖົ້າແລ້ວຈັ່ງຂ້ອຍບໍ່ ແຕ່ວ່າຂ້ອຍບໍ່ກິນຢາ ຂ້ອຍລະບໍ່ເປັນຫຍັງ. ໂດຍ ຄັນກິນຢານັ້ນຢູ່ບໍ່ໄດ້ດອກ ຂ້ອຍກໍບໍ່ກິນ ຮູ້ຈັກວ່າເມຍເປັນແນວນັ້ນ ຂ້ອຍຢາ ເນາະ ຊົນໄປຫຍັງ. ເນາະ ພໍ່ຕູ້. ຄັນກິນຢາມັນອົດບໍ່ໄດ້. ແມ່ນແຫຼະ ຄັນ ເມຍບໍ່ໄດ້ ຂ້ອຍກໍຊິໄປຫຼິ້ນຢູ່ບ່ອນອື່ນພຸ້ນແຫຼະ ບໍ່ຊິວົນພຽງ ອຶດພຽງຊາວອັນຮ້ານ ເນາະຕູ້. ຄັນອົດບໍ່ໄດ້ດີນີ້ ລໍກໍດີ ເອົາເມຍນີ້ຂ້ອຍບໍ່ເຕະບໍ່ຕ້ອງແລ້ວ. ຂ້ອຍຢ້ານມັນມີຄວາມເວົ້າ ແຕ່ຂ້ອຍບໍ່ເຮັດນີ້ ຍັງມີຄວາມເວົ້າວ່າຂ້ອຍບໍ່ເຮັດແລ້ວ. ອັນນີ້ ເຫັນແລ້ວບໍ່? ແທ້ຈິງນະ ຂ້ອຍເຫັນແລ້ວວ່າເມຍເປັນນະ. ເອີ ຮູ້ຈັກຢູ່ເມຍຄະລຳມັນຕົ້ມໄກ່ ມັນແຮ່ງເອົາຕົ້ມໄກ່ມາໃຫ້ກິນ ມັນຊິບໍ່ຕາຍຈະບໍ່ເມຍນະ? ບໍ່ແມ່ນຂ້ອຍຊິບໍ່ຈັກ. ໂອ້ຍ ເນາະຕູ້. ຟັງໂລດ ອ້າຍນ້ອງຜູ້ອັນທີ່ເບິ່ງຄລິບເບິ່ງຫຍັງຂ້ອຍນະ ຟັງເອົາໂລດ ໂດຍ ຖືກບໍ່ຫຼືຜິດຂ້ອຍເວົ້ານີ້. ເອີ ຂ້ອຍເວົ້າແຈ້ງໆໂລດແຫຼະນີ້ ເນາະຕູ້. ຂ້ອຍບໍ່ເວົ້າບ່ອນອື່ນ ຂ້ອຍມື້ນີ້ນະ ຂ້ອຍເວົ້າແຕ່ເລື່ອງເມຍຂ້ອຍ. ເມຍຂ້ອຍບໍ່ຢາກຢູ່ນຳຂ້ອຍ. ແນວໃດຂ້ອຍບໍ່ຢາກຢູ່ ຢ້ານຂ້ອຍຂ້ານີ້ ຂ້ອຍຂ້າ ຂ້ອຍຕີແລ້ວບໍ່? ຂ້ອຍຕີ ຜ່ານມາຂ້ອຍຕີແລ້ວບໍ່? ກັບຜູ້ອັນຜູ້ນຳພາໄປນະຖາມ ເປັນຫຍັງໂຕຈັ່ງຢູ່ ຢູ່ຊະກ່ອນ ເຂົາບໍ່ຢູ່ ຢ້ານລາວຂ້າ ຫັ້ນເດ ເຫັນແລ້ວບໍ່ນະ? ຂ້ອຍຈາຂ້າຈາຟັນແຕ່ລະ ມາແຕ່ລະເທື່ອແຕ່ລະມື້ນະ ໄຄແລ້ວບໍ່? ອັນນີ້ບໍ່ ຂ້ອຍກໍບໍ່ໄດ້ວ່າຫຍັງ. ເມຍຮ້າຍບໍ່ປາກບໍ່ເວົ້ານຳ ຂ້ອຍກໍບໍ່ປາກ. ເຮັດຢູ່ເຮັດກິນກໍ ເຄື່ອງກໍມີຢູ່ໃນຫັ້ນ ກໍຂ້ອຍກໍມາຄິດເບິ່ງວ່າ ເຄື່ອງກໍຂອງກິນກໍມີຢູ່ແຫຼະ ລາວບໍ່ເຮັດ ຂ້ອຍກໍຊິເຮັດກິນເອງ. ຂ້ອຍບໍ່ຄາດອກ ເຂົ້າຕົ້ມກໍຂ້ອຍນີ້ຫໍ່. ລາວວ່າຫໍ່ກໍບໍ່ບອກ ບອກນັ້ນ ຂ້ອຍກໍຫໍ່ເຂົ້າຕົ້ມນີ້ ຂ້ອຍກໍຈົນເວົ້າວ່າ ອ້າວ ຊ່ຳເຂົ້າຕົ້ມຊິວ່າຂ້ອຍຫໍ່ບໍ່ເປັນບໍ່ ຂ້ອຍກໍເວົ້າຢູ່. ຄັນເຈົ້າຢາກຫໍ່ ບໍ່ຢາກຜິດຢາກເລວກໍ ເອີ ເຈົ້າຫໍ່ເຂົ້າຕົ້ມກໍລຸກມາຫໍ່ນຳຂ້ອຍ ແມ່ນລະວ່າ ຊ່ວຍກັນເນາະ. ເອີ ຊ່ວຍກັນ. ອັນນີ້ພັດບໍ່ ຂ້ອຍບໍ່ຈັກ ຂ້ອຍວ່າ ບໍ່ໄດ້ບອກຂ້ອຍ ຫັ້ນເດ ບໍ່ບອກໄດ້ນອນເຫັນຢູ່. ເອົາ ໂອ້ຍ ຂ້ອຍຈະວ່າຢາກເອົາເລື່ອງ ຮັກເອົາບໍ່ໄດ້. ຂ້ອຍເວົ້າຊື່ໆນັ້ນແຫຼະ. ແມ່ນແຫຼະຕູ້ເອີຍ. ຄືດຽວນີ້ແຫຼະ ຮູ້ຈັກວ່າຜູ້ນັ້ນຊິມາທີ່ນັ້ນ ເພິ່ນກໍປົບເນາະ ເຮືອນ ຖຽງນ້ອງ ໄປນີ້ ກໍໄປ. ເນາະຕູ້. ຂ້ອຍບໍ່ເວົ້າຫຼາຍດອກຂ້ອຍ. ບໍ່ໜ້າເຊື່ອເນາະຕູ້ເນາະ. ແຕ່ຊິຢູ່ນຳກັນກໍຢູ່ໄປບໍ່ນານດອກ. ຢ່າ ແລ້ວເມືອແລ້ວກໍ ຢູ່ແບບບໍ່ມີຄວາມສຸກຕິຕູ້. ບໍ່ຢູ່ດອກ ຢູ່ຜູ້ດຽວນີ້ກໍຢູ່ໄດ້ດອກ. ລູກຂ້ອຍກໍຊິມາແລ້ວນີ້ ແຕ່ກຸງເທບ ຊິມາແລ້ວບໍ່ຕູ້? ບັກກັນບ່ອນຂ້ອຍໄປກິນດອງນະ. ເດືອນໜ້ານີ້ມັນເບິດໝາກທຸລຽນ ມັນກໍຊິມານີ້ ຂ້ອຍກໍຊິເອົາລູກຂ້ອຍມາຢູ່ນຳ. ຂ້ອຍຊິມອບໄຮ່ມອບນາ ມອບເຮືອນມອບຟ້າຊານ ມອບງົວມອບຄວາຍໃຫ້ມັນ. ຊິບໍ່ໄປເວົ້ານຳມັນໃນດອງ. ຂ້ອຍຊິແຕ່ງມາໂລດນະເມຍມັນນະ ມາຢູ່ນຳຂ້ອຍ. ຂ້ອຍຊິມອບໃຫ້ເຂົາເບິດ ເບິ່ງຂ້ອຍເບິດອາຍຸຂ້ອຍແລ້ວໂອເຄໂລດ. ເງິນທີ່ຄາດຄ້າງອັນຢູ່ນຳຂ້ອຍນີ້ ຂ້ອຍຊິໄປຊື້ລົດ ຂ້ອຍຢາກໄປໃສຂ້ອຍຊິໄປບາດນີ້. ນອນໃສຂ້ອຍຊິນອນຜູ້ດຽວຂ້ອຍ. ລູກຂ້ອຍມານີ້ ຂ້ອຍຊິເອົາເງິນຂ້ອຍຝາກທະນາຄານ ຂ້ອຍຊິເອົາມາຊື້ລົດ ຂ້ອຍຊິໄປຜູ້ດຽວຂ້ອຍ. ມີຜູ້ຢູ່ເຮືອນຢູ່ຊານເບິ່ງໄຮ່ເບິ່ງນາແຫຼະ ຂ້ອຍຢາກໄປໃສຂ້ອຍຊິໄປ. ໄປຫຼິ້ນໄປທ່ຽວເນາະຕູ້ເນາະ ໄປຫຼິ້ນໄປທ່ຽວ ໃຫ້ສຸດໃຈເນາະ. ດຽວນີ້ຄ່ຳມາແລ້ວເນາະ ໂອ້ ກູນອນຢູ່ຫັ້ນເດີຫຳເດີ ລູກເອີຍ ລະຢ່າ ເນາະ ບໍ່ມີບັນຫາພຽງ ໃຫ້ເຮົາຮູ້ຈັກວ່າເຮົາຢູ່ຫັ້ນຢູ່ນີ້ລະພໍ ລູກນັ້ນ. ໂດຍ ດຽວນີ້ກູຢູ່ວຽງໃດ ຢູ່ນຳໝູ່ກູນີ້ແຫຼະ. ນອນຢູ່ຫັ້ນຢູ່ນີ້ ນີ້ເປີດກ້ອງໃຫ້ເຂົາເບິ່ງນີ້ ກູຢູ່ນີ້ ນີ້ຜູ້ກູຢູ່ນຳແຫຼະກໍພໍ. ມີຫຍັງໃບສຳມະໂນໃສ່ຖົງເສື້ອນະໄປພ້ອມເລີຍ. ໃຫ້ເຂົາກວດກາໜ້າທີ່ຢູ່ໃສກໍໃຫ້ເຂົາເບິ່ງນີ້ ຂ້ອຍຢູ່ບ້ານນັ້ນ ເປັນຜູ້ນັ້ນຜູ້ນັ້ນ. ຄືວ່າ ໂດຍ ອັນໃນເມືອງລາວນີ້ ຢາກວ່ານ້ອຍຄົນບໍ່ຈັກ ຄັນຊຸມໃດຫຼິ້ນ ແມ່ນແລ້ວ ໂດຍ ໂທລະສັບນີ້ຮູ້ຈັກເບິດ ແຕ່ເດັກນ້ອຍອັນອາຍຸ 11 12 ປີ ຕູ້ກ້ອນໂລດໄປເຫັນໜ້າກັນນີ້ ເຂົາເບິ່ງນີ້ລະເຂົາຈັ່ງຮູ້ຈັກ. ແມ່ນໆ ມັນຊິໄປເວົ້າອັນນັ້ນໄປຊະ. ໂອ້ຍ ຮູ້ຈັກຫຼາຍ. ຮູ້ຈັກ ຫຼາຍ FC ປະຕູຫຼາຍເດ້ ແຕ່ໝູ່ເຈົ້າບໍ່ລົງຄລິບນີ້ ເຂົາກໍຍັງໂທ ເປັນຫຍັງມັນຈັ່ງບໍ່ລົງຄລິບດູ ໂອ້ຍ ຫວ່າງເພິ່ນກໍເຈົ້າເຮັດໜ້າເດ້ ເຈົ້າບໍ່ໄດ້ມາເຫິງນັ້ນ. ໄປໃສເຂົາອັນ ເວົ້າອັນນັ້ນບໍ່ເຫັນມາເນາະ. ໂອ້ຍ ຍັງເຮັດນາ ວ່າເຮັດນາບໍ່ທັນແລ້ວ. ເຂົາວ່າ ເຂົາໂທຖາມຂ້ອຍຕິ. ຍາມງານກໍຊິໄດ້ໂຈະກ່ອນແລ້ວເນາະ. ເອົາແລ້ວ ເຮັດງານກໍມາຫາກັນໃໝ່. ຂອງອັນຊຸມລົງຄລິບກໍບັດມີໄຮ່ມີນາຄືກັນເລີຍ. ບໍ່ແມ່ນວ່າຕັ້ງອັນຫາເງິນແຕ່ແນວນີ້ພໍໄດ້ກຸ້ມມັນ ແມ່ນ ປາກກຸ້ມທ້ອງມັນກໍບໍ່ກຸ້ມ ໄປລົງຊື່ໆ ພໍໄດ້ ແມ່ນ ຈະແຈ້ງອ້າຍນ້ອງບ້ານເມືອງຄືກັນກັບຜູ້ໃດ ຜູ້ໃຫ້ຂ່າວແຫຼະແມ່ນບໍ່? ໂດຍ ທີ່ນັ້ນເລີຍ. ແມ່ນແລ້ວໂຕເອີຍ ທີ່ນັ້ນດອກ ເນາະ. ໂອ້ ເສື້ອຜ້າໜ້າແພເພິ່ນກໍຕາກເຕັມຢູ່ເນາະຕຸ. ເອົາ ຕາກແຕ່ຂຶ້ນມາແຕ່ອາບນ້ຳ. ເຮົາວ່າແມ່ຕູ້ໄດ້ຊິຢູ່ນຳພໍ່ຕູ້ ອັນເປັນຄົນສຸດທ້າຍນີ້. ເນາະຕຸ ຊິຢູ່ຢູ່ ເພິ່ນເວົ້າຄືຊ້ຳເນາະ. ບໍ່ໄດ້ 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 ບໍ່ໄດ້ນີ້ ຄວາມເວົ້ານີ້ຂະໜາດມັນ. ຄັນເນາະ ຕຸ ຄັນວ່າ ຮະ ຢ່າຮ້າງກັນແລ້ວຈັ່ງໃດ ຊິຫາເມຍໃໝ່ຕໍ່ບໍ່ ຫຼືຢ່າເລີຍ? ຍັງບອກບໍ່ຖືກເດີອັນນີ້. ໂອ້ ໃຫ້ຢ່າເລີຍນີ້ ຂ້ອຍກໍຊິບໍ່ຢ່າຢູ່ ຫາກແຕ່ວ່າມີຜູ້ມັກມານທ່ານຮ້າຍຂ້ອຍບໍ່ເອົາ ຂ້ອຍກໍຊິເອົາໄປຢູ່. ໂດຍ ຕ້ອງເບິ່ງໃຫ້ດີເດ້ເນາະຕູ້ເນາະ. ເອົາ ບາດນີ້ ໄວໆນີ້ຂ້ອຍບໍ່ເອົາແລ້ວ ບາດນີ້ຂ້ອຍເບິ່ງ ໂດຍ ຊະກ່ອນ. ອັນນີ້ນະ ຂ້ອຍບໍ່ໄດ້ເຫັນໜ້າເຫັນຕາຈັກນີ້ເດ້ ຊາວພົນເອົາມາໃຫ້. ລາວມາໃນເຮືອນນີ້ ຊາວພົນກັບຊາວແຕນມານັ້ນນີ້. ຊາວພົນກັບຊາວແຕນກັບຫຼານລາວ ຊາວແຕນມາແລ້ວ ທຸກຄົນ ເຈົ້າຊິເອົາບໍ່ເມຍ ວ່າຊັ້ນ. ເອົ້າ ຄັນເປັນຕາເອົາກໍເອົາແລ້ວເຮີ້ຍ ເປັນນັ້ນແຫຼະ ມັນຢູ່ຜູ້ດຽວມັນ. ມັນກໍວ່າຢາກໄດ້ຜົວຢູ່. ເອົ້າ ຄົນຢູ່ໃສນີ້ນະ ຢູ່ບ້ານສະພັງແກ້ວນີ້ ເອົາມາເບິ່ງດູ ວ່າຊັ້ນ. ຄັນວ່າມັນເປັນຕາເອົາ ຂ້ອຍຊິໃຫ້ເຈົ້າຢູ່ຈັກພັນ. ເວົ້າຈັກພັນບາດຫັ້ນໃດ. ໂດຍ ໄປເມືອມື້ນັ້ນລາວບໍ່ໄດ້ເມືອ ມື້ເຊົ້າມາລາວກໍເມືອແລ້ວ ຊ່ຳນີ້ລາວເອົາມາໃຫ້ແລ້ວໃດ. ໄປແລ້ວເພິ່ນກໍຕົກລົງເອົາມາ ມານຳຂ້ອຍ ມາແລ້ວບັດນີ້ໂທໃຫ້ຂ້ອຍ ຂ້ອຍກໍໄປລັດເອົາຢູ່ສະໜາມໄຊນີ້. ໄປມື້ນັ້ນກໍລົດຂ້ອຍຕາຍ. ລົດຂ້ອຍຕາຍ ມັນຕົກຂຸມ ລົດຕິດບໍ່ໄດ້. ຂ້ອຍກໍໄປໃຫ້ອັນບ່າວອັນນັ້ນແປງຢູ່ໃນສະໜາມໄຊນີ້ ເບິດອັນ 600,000 ກັບ 20 ພັນ. ສ່ຳພັນໜຶ່ງໂລດແລ້ວ 600,000 ກັບ 20 ພັນ. ໂດຍ ຍັງ 60 ພັນກີບ ຍັງບໍ່ຮອດພັນນະ. ແມ່ນແລ້ວ ລາວກໍແປງໃຫ້ ແລ້ວກໍຂີ່ມາກັບລາວນີ້. ມາກໍຢູ່ນຳກັນ ແລ້ວກໍຂ້ຽວຂ້ອຍໄປຂໍ ຂ້ຽວຂ້ອຍໄປແຕ່ງ. ໂອ້ ຂ້ອຍວ່າກໍຟັງເບິ່ງຊະກ່ອນກວ່າເຮີ້ຍ. ບໍ່ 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 ຂ້ອຍບໍ່ໄປໃສມາໃສດອກ. ເຈົ້າ ໃຫ້ເຈົ້າເມືອແຕ່ງມາແປງຂ້ອຍໃຫ້ມັນແລ້ວມັນທົ່ວ. ແລ້ວຂ້ອຍເມືອຖາມມື້ນັ້ນ ເມືອຖາມມັນປ້າຊຸມສີ່ຊຸມຫ້າ ເຈົ້າບໍ່ຍິນບໍ່ຊັ້ນມື້ນັ້ນ. ໂດຍ ໂດຍ ໃຫ້ຂ້ອຍໄປທອດເບິດ ງົວເທົ່ານັ້ນໂຕ ຄວາຍເທົ່ານີ້ໂຕ ເງິນເທົ່ານັ້ນລ້ານ ເທົ່ານີ້ລ້ານ ກໍໃຫ້ໄປທອດ. ຂ້ອຍບໍ່ເອົາບັດນີ້ ເວົ້າກັນກັບເມຍ. ບັດນີ້ຂ້ອຍມາມື້ນັ້ນ ມາຮອດແລ້ວ ມາຮອດແລ້ວປະໂທໃສ່ຂ້ອຍ ໃຫ້ເຈົ້າມາເອົາຂ້ອຍໂລດ. ຄັນຖ້າວ່າເອື້ອຍຂ້ອຍບໍ່ເອົາຊ່ຳເຈົ້າເວົ້ານັ້ນ ຂ້ອຍຊິໃຫ້ເຈົ້າເອົາເງິນໃຫ້ຂ້ອຍນີ້ ຂ້ອຍຊິເອົາແຕ່ຂ້ອຍນີ້ ຂ້ອຍຊິບໍ່ໃຫ້ເອື້ອຍຂ້ອຍນັ້ນວ່າ. ຂ້ອຍໄປແຕ່ງມື້ນີ້ ໄປຂໍມື້ນັ້ນ ໄປກະບໍ່ໄດ້ເວົ້າຫຍັງດອກມື້ນັ້ນ. ຄືເຈົ້າເຫັນນັ້ນແຫຼະ. ທຳມະດາຂ້ອຍກະແຕ່ງ 8 ລ້ານ ກັບໝູໂຕໜຶ່ງ ມື້ນັ້ນຂ້ອຍເສຍໃຫ້ ແຕ່ວ່າຂໍອອກພັນສາລາພະເຈົ້າແລ້ວ ຂ້ອຍຊິເອົາງົວໄປໃຫ້. ນີ້ນາ ໃຫ້ມັນແລ້ວກັນ. ມັນບໍ່ທັນຮອດຊ່ຳ ຈັ່ງວ່າພໍ່ບ້ານເວົ້ານະ ກໍຊັດໆ ກໍລາວເຫັນ ລາວວ່າບໍ່ທັນຮອດ ບໍ່ທັນໄດ້ແຕ່ງ ລາວວ່າ ເວົ້າຕາມຕາເຫັນເນາະ. ອັນຄົນອັນຊຸມນີ້ນັ້ນ ຄືເພິ່ນຮູ້ເດ້ເນາະຕູ້ ແທ້ຈິງເພິ່ນເວົ້າວ່າ ພີ່ອ້າຍນະເຂີຍເພິ່ນຊ່ຳໄດ໋. ນະເຂີຍກໍເຂົາເຄີຍເຫັນໂຕຜ່ານມາແລ້ວແມ່ນລະວ່າ ເນາະ. ແມ່ນແຫຼະ ບໍ່ແມ່ນຫຍັງດອກ ດີກັບຊົ່ວເຂົາກໍຮູ້ຈັກແຫຼະ. ເຂົາກໍຕວງໄດ້ນັ້ນແຫຼະ. ແມ່ນແຫຼະຕູ້. ມັນກໍເປັນອັນນີ້ແຫຼະນີ້ ແມ່ນຄວາມປັບໂລດນັ້ນ. ຊິເວົ້າແນວໃດ ກໍຄິດເບິ່ງຫັ້ນແຫຼະ. ໂອ້ຍ ແຕ່ວ່າມາເວົ້າກັບຂ້ອຍນີ້ ເຂົາຊັງເບິດບ້ານ ຊັງໝູ່ຂ້ອຍ. ມັນຊິເວົ້າໄປຊັງ ຊັງແນວນັ້ນ ຊັງໄດ້ຊັງ ກໍຍ້ອນ ເກັ່ງ ຍ້ອນແນວເກັ່ງຄວາມເວົ້າຫັ້ນແຫຼະ. ບໍ່ເວົ້າບໍ່ຢູ່ໃຜນະ. ຄວາມເວົ້າເພິ່ນເກັ່ງເນາະ ມັນກໍຊິຫຼາຍເທື່ອເວົ້າເທື່ອອັນນັ້ນ ເຂົາຈົນເຂົາປະຫັ້ນແຫຼະ. ເວົ້ານີ້ແຫຼະ ຂ້ອຍຈັ່ງວ່າ ຄືຈັ່ງຊີ້ແຫຼະນີ້ ມາທຳມະດາ ຊາວພົນລາວມາຖາມມາເວົ້າເນາະ ລາວວ່າຄັນວ່າມຶງຊິຢູ່ ກູກໍຊິໂອບລົມປະຕິໂລມ ໄປມາຫາສູ່ໄປທາງໃດກະເວົ້າກັນ ໄປນຳກັນ ເຮັດນຳກັນ. ບໍ່ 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 ຂ້ອຍບໍ່ຢູ່ດອກ ຢ້ານລາວຂ້າ ຫັ້ນເດ້. ປ້າ ຂ້ອຍເງືອດງຳກະທຳປາກວ່າ ຂ້ອຍຊິຂ້າເຈົ້ານີ້ ຈັ່ງຊັ້ນຈັ່ງຊີ້ ແຮງເຕັກ ແຮງເມືອແຕ່ເຫິງ. ເພິ່ນແຮງຊິເວົ້າໃສ່ພໍ່ຕູ້ຫຼາຍກວ່ານີ້ເນາະ. ຊິເວົ້າອັນນັ້ນໄປສັງ ເງືອດງຳກະທຳປາກວ່າ ຂ້ອຍຈະຂ້າເຈົ້າຈັ່ງຊັ້ນ ທີ່ເຈົ້າຢູ່ນຳຂ້ອຍນີ້ ຂ້ອຍຊິເຕະຊິຕີ ເອົາກູ ອັນນີ້ຄວາມບໍ່ໄດ້ມີຄວາມເວົ້າຫຍັງກະຍັງເວົ້າແຫຼະວ່າຢ້ານຂ້ອຍຂ້າແຫຼະ. ປະໂທ ຂ້າຄົນມັນຊິສຳບາຍແທ້ບໍ່ ຫຼືຈັ່ງໃດ? ຂ້ອຍຢາກຖາມ ຂ້າສຳບາຍແທ້ບໍ່ ຂ້າຄົນ ເນາະຕູ້. ແຕ່ໝາທີ່ໄດ້ໄປຂ້າຕີໝາ ເຂົາກໍຍັງເປັນໂທດ. ແມ່ນແຫຼະຕູ້ ເປັນຄົນ ປາດໂທ ເວົ້າໄປຫຍັງແຕ່ວ່າເປັນໂຕຄົນຊ່ຳນີ້ ແຕ່ກິນຢາລູກຢູ່ໃນທ້ອງ 3 ເດືອນກໍຍັງເປັນໂທດ. ແມ່ນ ເນາະຕູ້ ອັນຂ້າຄົນອອກແຕ່ທ້ອງນັ້ນກໍດີ. ແມ່ນແຫຼະ ຂ້ອຍບໍ່ແມ່ນຂ້ອຍຊິບໍ່ຈັກກົດໝາຍ ປາດຊິໂທ ຂ້າຄົນບໍ່ແມ່ນຊິຂ້າສຳບາຍ. ແຕ່ຂ້າງົວຂ້າໝໍກິນແກ້ວກິນດອງກໍຍັງຂໍອະນຸຍາດພໍແຮງ ເພາະບ້ານຜູ້ອະນຸຍາດໃຫ້ ເບິ່ງໃບປົກລອກປົກຫຼັງມັນຖືກຕ້ອງປອງດອງບໍ່ ຈັ່ງໄດ້ໃຫ້ເຈົ້າຂ້າ. ແມ່ນ ກໍເຖິງແມ່ນຂ້າຄົນ ໂອ້ ອີພໍ່ເອີຍ ໃຫ້ເຈົ້າໄປເຮັດເບິ່ງດີກວ່າ ແຕ່ຄ້ອນເງືອດໃສ່ຊື່ຍັງທຳຂວັນເຂົາເບິດເທົ່າໃດລ້ານ. ເນາະ ແມ່ນ ເຊີນມັນໄປຂ້າ ຂໍໂທດ ແມ່ນແຫຼະຕູ້ ເຈົ້າຕະຫຼອດຊີວິດແລ້ວ ອັນຊ່ຳມັນເຖົ້າຊ່ຳເຈົ້ານີ້ໄປຖືກຄຸກນະ. ແມ່ນ ອອກເລີຍ ເຈົ້າເຮັດເບິ່ງດີກວ່າ ເຖົ້າເອີຍ. ຊ່ຳຂ້ອຍຊິບໍ່ຈັກກັນກົດໝາຍອັນຂ້າຄົນບໍ່ ຫຼືຂ້າສັດບໍ່ ເນາະ. ປາດໂທ ຊິໄປເວົ້າໄດ້ ໄປຢ້ານຂ້ອຍຂ້າ ວ່າແຫຼະ ບໍ່ຢ້ານກໍໄດ້ ຫາກເປັນແບບນີ້ນະ ເອົາມາມັນກໍບໍ່ເປັນຫຍັງໃຫ້ດອກ. ຈັກໜ້ອຍຄວາມບໍ່ມີ ບໍ່ຫາຄວາມວ່າ ຈັກໜ້ອຍມັນບໍ່ມີແນວວ່າ ມັນຈະເວົ້າວ່າເຈົ້າຢາກຂ້າຂ້ອຍນີ້. ຄືກັນກັບວ່າຂ້ອຍນັ້ນບໍ່ໃຫ້ຖືເງິນນັ້ນ ຊິໃຫ້ເຈົ້າຖືນັ້ນ 10 20 ລ້ານ ເຈົ້າວ່າບໍ່ເຫັນແລ້ວກໍແລ້ວ ໃຜເປັນພະຍານໃຫ້ເຈົ້າ? ແມ່ນລະວະ. ແມ່ນ ບັດຊິອຳໄປຫຍັງຄົນແບບນີ້ນັ້ນ. ເວົ້າບໍ່ມີ ບໍ່ຢູ່ຄວາມລູກຄວາມຜົວ ບໍ່ຢູ່ຄວາມເອື້ອຍຄວາມນ້ອງ. ຂ້ອຍແຕ່ 100 ຂ້ອຍຍັງບໍ່ໃຫ້ຖື. ໄປຖືຫຼາຍແລ້ວມັນເອົາໄປແລ້ວມັນກໍ ໂອ້ ໃຜເຫັນນຳຂ້ອຍ? ເຈົ້າເອົາໃຫ້ຂ້ອຍມື້ໃດ ເວລາໃດ? ເນາະ ເຈົ້າຊິເຮັດໃດ ໄປຟ້ອງໃຜໄດ້ ບັດນີ້ບໍ່ມີພະຍານ. ແມ່ນແຫຼະຕູ້ ຈ້າງຂ້ອຍກໍບໍ່ໃຫ້ ໃຫ້ເງິນ ຖືເງິນຂ້ອຍອັນເປັນລ້ານເປັນສອງນັ້ນ ເຊົາໂລດ ແນວໃຫ້ຂ້ອຍຈັ່ງໃຫ້. ແມ່ນແຫຼະຕູ້ເອີຍ. ຕູ້ກໍເຄີຍເຈີມາແລ້ວເນາະ.